ສື້ອຜ້າໜ້າແພເດີ. ໂດຍ ໂດຍ. ຕຽມໄວ້. ເອົາໄວ້ ໃສ່ຖົງເນາະ. ໃສ່ຖົງແຊກຫັ້ນແຫຼະ. ສິ່ງຂອງສຳຄັນນັ້ນແຫຼະ. ດຽວຈັກໜ່ອຍ ດຽວບໍ່ເຊີງຊິຖ່າຍຮູບເດີນີ້. ໂດຍ ເຮົາເຂົ້າໃຈໄປສະບາຍບໍ່ໝົດ ຄືວ່າມັນບໍ່ແມ່ນແບບນີ້ ມັນແບບນີ້ມັນບໍ່ຢາກ ຄືພໍ່ນີ້ກໍຍັງມັນບໍ່ຢາກເວົ້າ ຄັນເວົ້າຫຼາຍແລ້ວມັນບໍ່ມັກ. ໂອ້ ເຮົາວ່າມັນແມ່ນຫຍັງ ໝໍນີ້ກໍມັກຫາເຮົາ ໂອ້ ກໍຢ່າມັນຫັກ. ບາດນີ້ພີ່ນ້ອງເນາະ ກຳລັງກະກຽມເຄື່ອງຂອງໄວ້ເນາະ ມັນຊິເວົ້າກະໃນຄອບໃນຄົວ ຊ່ວງຈະຄ່ອຍຄ່ຳລົງແລງເນາະ. ເອົາ ຖືວ່າມາຕໍ່ກັນ ແລ້ວກະຈະມາພູດມາຄຸຍບອກທາງຄອບຄົວລາວກ່ອນ ບາດນີ້ພີ່ນ້ອງເນາະ ເພາະວ່າເຮົາກໍໄດ້ຄຳຕອບຈາກທາງແພດເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໄດ້ພູດໄດ້ຟັງນຳກັນແຫຼະ ແລ້ວກໍຊິມາແຈ້ງບອກກ່ອນເນາະພີ່ນ້ອງເນາະ. ກຳລັງໜຶ້ງເຂົ້າຢູ່ທາງນັ້ນພີ່ນ້ອງເອີຍ ປາໂທ້ເນາະ. ເອົາເນາະ ຟ້າຝົນກໍບໍ່ຕົກລົງໃຫ້ແດ່ຈັກບາດເນາະ ພໍມີເຫື່ອມີແຮງແດ່ຈັກໜ້ອຍພີ່ນ້ອງ. ມັນແຫ້ງມັນໂຫຍແລ້ວກໍບໍ່ໄຫວແລ້ວ ໜ້າຕາຄົນເຮົານີ້ມັນແຫ້ງມັນຫ່ຽວໝົດແຫຼະ. ສຸຂະພາບຮ່າງກາຍກໍຕາມມາແລ້ວບາດນີ້ພີ່ນ້ອງເນາະ. ໃບໄມ້ໃບຕອກຫຼົ່ນຊະຊາຍຫ່ຽວເບິດເລີຍ. ມື້ເຊົ້ານີ້ກໍຄືວ່າຕົກຢູ່ ແຕ່ວ່າຕົກກໍບໍ່ປານໃດເນາະພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຢູ່ທີ່ບ້ານສາມຫາ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ເຂດຂອງທາງນ້ອງເຜິ້ງ ທີ່ເຮົາຈະ ມື້ອື່ນນີ້ແຫຼະພີ່ນ້ອງເນາະ ໄດ້ນຳພາທາງນ້ອງເພິ່ນເດີນທາງຂ້າມໄປຫວຽດໄປຜ່າຕັດເນາະ. ອັນນີ້ກໍເບິ່ງຕົວຈິງນຳກັນອີກເທື່ອໜຶ່ງໄດ໋ພີ່ນ້ອງເນາະ ເພາະວ່າໄປຮອດພຸ້ນປັບ ແລ້ວກໍທາງແພດເຮົານີ້ເພິ່ນກໍຊິໄດ້ໄປກວດສຸຂະພາບ ກວດຄືນອີກລອບໜຶ່ງເນາະ. ຖ້າວ່າຮ່າງກາຍສຸຂະພາບແຂງແຮງດີກໍແມ່ນຜ່າ ຖ້າວ່າແບບໃນນີ້ແດ່ກໍອາດຈະລໍມື້ໜຶ່ງ ຫຼືວ່າຈັ່ງໃດກໍຂຶ້ນກັບທາງແພດເພິ່ນເນາະພີ່ນ້ອງເນາະ. ເອົາຫັ້ນແຫຼະເນາະ ດຽວເບິ່ງນຳກັນ ພູດຄຸຍນຳກັນນີ້ແຫຼະພີ່ນ້ອງເອີຍ. ຢູ່ກອງເຂົ້າ ມັນກຳລັງໜຶ້ງເຂົ້າຢູ່ເນາະ. ເນາະ ໜຶ້ງເຂົ້າບໍ່ ຄືໜຶ້ງຫຍັງນີ້? ໜຶ້ງເຂົ້າເນາະ. ໜຶ້ງຢູ່ລຸ່ມພີ້ມື້ນີ້ເນາະ. ບໍ່ໄດ້ໜຶ້ງຢູ່ເທິງພຸ້ນເນາະ. ໂດຍ ໂດຍ ເອົາ ພີ່ເອີຍ ມານັ່ງນີ້ກໍໄດ້ນີ້ ຂ້າງພື້ນນີ້ ນັ່ງນຳກັນນີ້ກໍໄດ້ ນີ້ໄດ້. ອ້າວ ກໍນັ່ງນຳກັນນັ້ນ ຫຼືວ່າຊິນັ່ງຕັ້ງຜົວບໍ່? ຫັ້ນແຫຼະ ເຮັດໝ່ອງນັ່ງຫັ້ນແຫຼະເນາະ ມັນຈັ່ງອັນນີ້ແດ່. ໂອ້ ເນາະ ປ້າ ມາຫຍັງນະ ເຜົາສວນກ້ວຍບໍ່ນັ້ນນະ? ເຂົາຈູດສວນກ້ວຍ. ທາງໃໝ່ກໍຈະເຮັດໃໝ່ ປູກໃໝ່ ຕັ້ງຊິເຮັດໃໝ່ເນາະ. ໂດຍ ໂດຍ ເອົາ ເຮັດໃໝ່ກ່ອນ. ເອົາ ຢູ່ດີມີແຮງ ສະບາຍດີ ຍາມຄ່ຳເນາະ. ໂດຍ ໜຶ້ງເຂົ້າໃສ່ຫາເບິ່ງແດ່ເດີ. ໂອ້ ແມ່ນຢູ່ເນາະ. ກໍເລີ່ມໜຶ້ງ ກໍເລີ່ມຕັ້ງອັນນີ້ເນາະ. ໂດຍ ໂດຍ ເອົາ ເຂົ້າເລື່ອງເລີຍໂລດໄດ໋ເນາະ ເພາະວ່າໄປຖາມທາງແພດເພິ່ນມາແຫຼະ. ໂດຍ ໂດຍ ກັບບໍ່ຈັນ ຖາມມາຮຽບຮ້ອຍແລ້ວ ເພິ່ນກໍວ່າມື້ອື່ນ. ໂດຍ ຢາກເດີນທາງແຕ່ເຊົ້າໆແດ່ ເພາະວ່າມັນໄກ. ແມ່ນແຫຼະ ເນາະ. ໂດຍ ໂດຍ ຄືຈະເວົ້າ ຄືວ່າຕອນນັ້ນເກືອບ 3 ຊົ່ວໂມງ ຄືຈະເວົ້າ ຈາກນີ້ຊ່ຳເມືອບ້ານເຮົາພຸ້ນເດ້. ແມ່ນແຫຼະ ເກືອບ 300 ກິໂລພຸ້ນພີ່ນ້ອງເອີຍ. ເອົາເລື່ອງຢູ່ ຫູດັບຕັບໄໝ້ແລ້ວຂັບລົດນີ້. ໂດຍ ອັນຊິເວົ້າກໍເປັນໂຮງບານໃຫຍ່ນະ ນັ້ນເນາະ. ໂດຍ ໂດຍ ແມ່ນແຫຼະ. ໂຮງບານໃຫຍ່ແຫຼະ ອັນຢູ່ເຮອັນ ຢູ່ດົງຮາກໍຍັງນ້ອຍວ່າຊະ. ຢູ່ເຮລະໂຮງບານໃຫຍ່ ໄປໝ່ອງໃຫຍ່ເລີຍໂລດເນາະ. ໃຫຍ່ເລີຍ ແລ້ວເລີຍ. ໂດຍ ມີແຕ່ວ່າປະມານ 7 ໂມງ. ໂດຍ ໂດຍ ນ້ອຍໆເນາະ. ໂດຍ ລົດນີ້ເພິ່ນຊິຂຶ້ນ ອັນມາຮັບຢູ່ພີ້ແຫຼະ. ໂດຍ ໂດຍ ຮັບຢູ່ນີ້ກໍແມ່ນອອກໄປເລີຍ. ລົດໂຮງໝໍຕິ? ແມ່ນ. ໂດຍ ໂດຍ ບ່າວບໍ່ໄດ້ໄປບໍ່? ໄປນຳກັນຕິ? ໄປ ແຕ່ວ່າເຮົາໄປກັບລົດບໍ່ຈັນ ໄປນຳກັນສອງຄົນ ຫຼືວ່າສາມ. ໂດຍ ເອົາລົດໄປຄັນໜຶ່ງ. ໂດຍ ເຮົາຊິຕາມໄປ. ໂດຍ ເອົາໄປເບິ່ງຕົວຈິງ ຖ້າວ່າໂອເຄຈັ່ງໃດແລ້ວກໍ ຖ້າວ່າແພດເພິ່ນວ່າຍັງຜ່າຕັດບໍ່ໄດ້ ຍັງນອນອີກຄືນໜຶ່ງ. ໂດຍ ໃສ່ຢາກໍ ກໍວ່າກັນ ແຕ່ວ່າ ໂດຍ ຊຸມເຮົາຊິຢູ່ ຫຼືວ່າຈັ່ງໃດ ຊຸມເຮົາຊິແຈ້ງອີກເທື່ອໜຶ່ງດອກເນາະ. ໂດຍ ບໍ່ຍາກດອກນັ້ນນະ. ອ້າວ ແຕ່ວ່າຊຸມເຮົາກໍຢາກໄປເບິ່ງວ່າມັນເປັນແນວໃດຫັ້ນນະ. ໂດຍ ໂດຍ. ລົດກໍຊິຂຶ້ນມາຮັບຢູ່ນີ້ແຫຼະ. ໂດຍ ໂດຍ. ມາຮັບຢູ່ນີ້ ເອົາລົດພະຍາບານນຳສົ່ງເລີຍ. ໂດຍ ໂດຍ. ເຮົາກໍຊິຕາມຫຼັງໄປນຳກັນນັ້ນແຫຼະ. ໂດຍ ໂດຍ. ແຕ່ວ່າໜຶ່ງມານີ້ ເສື້ອຜ້າໜ້າແພເດີ. ໂດຍ ໂດຍ. ຕຽມໄວ້ ເອົາໄວ້ ໃສ່ຖົງເນາະ. ໃສ່ຖົງແຊກຫັ້ນແຫຼະ ແຊກ. ກະກຽມໄວ້ເສື້ອມັນລູກເຈົ້າຫັ້ນແຫຼະ. ໂດຍ ຈັກບໍ່ຮູ້ວ່າຈັກຊິນອນຈັກມື້ ຫຼືວ່າຈັ່ງໃດ. ນັ້ນແຫຼະ. ກະກຽມໄວ້ ສິ່ງຂອງສຳຄັນນັ້ນແຫຼະ. ດຽວຈັກໜ່ອຍ ດຽວບໍ່ເຊີງຊິຖ່າຍຮູບເດີນີ້. ໂດຍ. ດຽວຊິຖ່າຍຮູບເຈົ້າ ເພາະວ່າຕິດ ຕ້ອງເຮັດບັດຂາວ. ແມ່ນແຫຼະ. ຕ້ອງເຮັດບັດຂາວກັບຜູ້ນັ້ນ. ໂດຍ ຄືເຮົາຊິແຈ້ງກ່ອນນີ້ ໄປໄດ້ສອງຄົນເດີ. ໂດຍ. ໄປໄດ້ສອງຄົນ ທາງເອື້ອຍຊ້ຳນີ້ບໍ່ໄປກໍຢ່າ. ໂດຍ ຢູ່ເອົາລູກຢູ່ເຮືອນ. ມີຫຍັງເພີ່ມເຕີມ ດຽວເຮົາຊິມາແຈ້ງຢູ່ນີ້ດອກ. ໂດຍ ໂດຍ ໂດຍ. ກໍໄປມາສູ່ ດຽວໂທຫາທາງແພດເພິ່ນວ່າ ໂດຍ ຊຸມເຮົາບໍ່ໄດ້ຢູ່ພຸ້ນ ຫຼືວ່າຈັ່ງໃດກໍ ມັນບໍ່ຍາກດອກເນາະ ຄັນຊິເວົ້າກໍ ຢ້ານວ່າໄປນຳກັນຫຼາຍຄົນນັ້ນ ໜຶ່ງ ມັນຊິຫຍຸ້ງຍາກ. ໂດຍ. ເຈົ້າກໍຮູ້ຢູ່ແລ້ວວ່າໄປໂຮງພະຍາບານນີ້ມັນເນາະ. ໂດຍ. ມັນຢ້ານມັນວຸ່ນວາຍ ແລ້ວກໍໜຶ່ງມາ ການຢູ່ການກິນແດ່ເນາະ. ໂດຍ. ມັນມີແຕ່ຊື້ໄດ໋ພຸ້ນນະ. ເຈີ ແມ່ນແລ້ວ. ຢູ່ການກິນມີແຕ່ຊື້ ມັນກໍສິ້ນເປືອງ. ໂດຍ. ເພາະສະນັ້ນກໍໄປນຳກັນສອງຄົນ ກໍຄືຊິເອົາທັງຜູ້ເປັນພໍ່ນີ້ແຫຼະ ທັງເຈົ້ານີ້ແຫຼະ. ໂດຍ. ເພາະວ່າເວົ້າພາສາຫວຽດກໍໄດ້ແດ່. ໂດຍ. ໄປນຳສອງຄົນນີ້ແຫຼະພໍດີ ໂດຍ ນະ ເພາະວ່າໄປຢູ່ພຸ້ນປັບນີ້ກໍ ມັນຂຶ້ນຢູ່ກັບແພດກັບໝໍເບິດແຫຼະ. ໂດຍ ໂດຍ. ເຮົາບໍ່ໄດ້ເຮັດອີ່ຫຍັງດອກ ມີແຕ່ແພດໝໍເພິ່ນຈັດການເອງເລີຍ. ໂດຍ ໂດຍ ໂດຍ. ນັ້ນແຫຼະ. ແບບວ່າສະບາຍວ່າຄືອ້າຍໄປເນາະ ສະບາຍເຂົາຖາມວ່າລູກມັນຄ້າຍໆແນວໃດກໍເຮົາຊິແປໄດ້ຫັ້ນນະ ເລື່ອງການກິນ ແບບວ່າຢາຫຍັງຫັ້ນນະ ຊິເຂົາວ່າ. ແມ່ນ ອັນນັ້ນກະໄປແດ່ ເວົ້າພາສາໄດ້ນຳແດ່. ໂດຍ. ບວກກັບສອງຄົນນະ ພໍດີງາມ. ທາງເອື້ອຍຢູ່ບ້ານກັນນີ້ແຫຼະ ຢູ່ກັບລູກອີກສອງຄົນຢູ່ເນາະ. ໂດຍ ໂດຍ. ພໍດີແຫຼະ ກະເບິ່ງຕົວຈິງນຳກັນອີກເທື່ອໜຶ່ງວ່າຊິເປັນຈັ່ງໃດ ຖ້າວ່າ ແຕ່ວ່າສຸຂະພາບຮ່າງກາຍລາວຕອນນີ້ ລາວບໍ່ໄດ້ເຈັບແຮງບໍ່? ບໍ່ໄດ້ເຈັບ. ຮູ້ສຶກວ່າແຂງແຮງຫຼາຍບໍ່? ມີແຕ່ໂຕນີ້ແຫຼະມັນໜັກ ແຕ່ມັນແບບວ່າມັນເຊົາ ມັນກໍວ່າມັນໂສກເຊົາຂອງຄົນເຮົາເນາະ ຢາກໄປຫຼິ້ນກໍເປັນໄປບໍ່ໄດ້ຫັ້ນນະ. ແຕ່ເຫັນນ້ອງນຸ່ງໄປ ຢາກໄປ ໄປກໍນັ່ງໄຫ້ຜູ້ດຽວ ກໍຢາກໄປ ກໍດຽວນີ້ມັນຢືດຊ່ຳນີ້ໄດ້ແລ້ວ ແຕ່ມັນໄປຄືແບບ ຄືນ້ອງນຸ່ງເຫັນນະ ແຕ່ມັນໄປຍ່າງບໍ່ໄດ້. ໂຕນີ້ກໍແຫ້ວໝົດແລ້ວ ແຫ້ງກໍຍັງນັ້ນ. ແຕ່ວ່າກໍຖາມມັນຄືດີຂຶ້ນຫຼາຍເນາະ. ເອີ ດີຂຶ້ນຫຼາຍໜ້ອຍໜຶ່ງ ແຕ່ຕອນຊ່ວງນັ້ນ ໂອ້ຍ ທັງແຂນທັງຍັງປວດ ຍັງ ໂອ້ຍ ໂຊຟາແລ້ວ. ເອົາຊະເນາະ ມີແຕ່ວ່າກະເບິ່ງຮ່າງກາຍຕົວຈິງນຳກັນອີກເທື່ອໜຶ່ງ. ໂດຍ. ກະຊິໄຄກວ່າກ່ອນໜ້າຕະກີ້ຢູ່ດອກເນາະ. ເອີ ໄຄ ໄຄ ແຕ່ກີ້ ໂອ້ຍ ຈົນຕິງກໍຕິງບໍ່ໄດ້ອະ ເວົ້າຊະ. ລຸກກໍບໍ່ຢາກ ຢາກເວົ້າອັນນີ້ຍັງມັນເວົ້າໄດ້ໄປໄດ້ ອັນໜຶ່ງ ອັນໜຶ່ງນະ ໄປ. ເພາະວ່າອັນແຜທີ່ໃນແຂນລາວກໍແບບແລ້ວເດ້ເນາະ. ແບບແລ້ວຕອນນັ້ນ ກໍບໍ່ໄດ້ເຈັບປວດແລ້ວ. ເຈັບປວດແລ້ວຕອນນັ້ນ ແຕ່ຊ່ວງຫຼັງ ໂອ້ຍ ມັນຄືໄຟ ມັນຮຸບໆໆ ມັນເບົາ ໂອ້ຍ ຕອນນັ້ນ ຫົ່ມຫາກໄມ້ຕອກນີ້ແຫຼະ ມັນດີ ກໍດີໃຈໜ້ອຍໜຶ່ງ ບໍ່ວ່າໃຫຍ່ບໍ່ຕຽງ ພຽງມາເດີ ວ່າໃຫ້ມັນແບບໄວ ສະບາຍໄປ. ມີແຕ່ຮັກສາໂຕດຽວວ່າຊະ. ເຈົ້າພາບ ວ່າໂຕອື່ນນີ້ເຊົາແລ້ວ ມີແຕ່ກ່ຽວກັບເຂົາເນາະ. ໂດຍ. ກັບເຂົາຢ່າງດຽວ. ດີແລ້ວ ໄດ້ເຊົາ ກະກຽມໜັງສືໃນເອກະສານເນາະ. ໂດຍ. ເອກະສານຕອນໂຕອອກຫັ້ນແຫຼະ ໃບຢັ້ງຢືນ ນັ້ນແຫຼະ ຢັ້ງຢືນນັ້ນແຫຼະ. ດຽວເຮົາຊິຖ່າຍຮູບເຈົ້າແຫຼະກັບທາງນ້ອງເຄິ່ງໄວ້. ໂດຍ. ໄປສົ່ງໃຫ້ທາງແພດເພິ່ນແດ່ ເພິ່ນຊິເປັນເຮັດໜັງສື. ໂດຍ ໂດຍ. ໃບຂາວ. ໂດຍ ໂດຍ. ໄປ ເອົາໃບໂຕນີ້ເຂົາກັອບເອົາກໍໄດ້ເດ້ ແບບວ່າເຂົາຊື່ອັນນີ້ເຂົາກັອບເອົາ ເປັນໃບຂາວເລີຍ ກໍແບບຢູ່ຊາຍແດນນີ້ ເຄີຍເຮັດຢູ່ ຢູ່ຮ້ານທໍ ເຂົາເອົາເຂົ້າຫັ້ນ ເປັນແບບແຜ່ນໂຕໃຫຍ່ເລີຍນະ. ບໍ່ແມ່ນແບບ ຢູ່ຮ້ານເລີຍເນາະ. ເອີ ຢູ່ຮ້ານເລີຍ ມັນ ຊຸມເຮົາກໍຊິເຮັດໃບຂາວຫັ້ນແຫຼະ. ໂດຍ ກໍຊິເຮັດໃບຂາວຄືກັນ ແຕ່ວ່າຊິໄປເຮັດຢູ່ຮ້ານພຸ້ນແຫຼະ. ໂດຍ ເພິ່ນ ແຕ່ວ່າຖ່າຍຮູບຢູ່ຫັ້ນກໍມີຢູ່ແມ່ນບໍ່ ຢູ່ຮ້ານນະ? ແມ່ນນະ ຢູ່ຫັ້ນກໍມີ ຖ່າຍຮູບຢູ່ຫັ້ນເລີຍກໍໄດ້ ຢູ່ທໍ່ອັນເຮົາ ຢູ່ຮ້ານທໍ່ອະ ຢູ່ຊາຍແດນ ຢູ່ຊາຍແດນເລີຍເດ້ ຢູ່ຮ້ານທໍ່ເຂົາເຮັດອັນນີ້ ເພາະວ່າພາສະປອດກໍບໍ່ໄດ້ເອົາມາຊ້ຳ ເຮັດໜຶ່ງອັນນັ້ນແຫຼະ ໃບຂາວເຮືອນນັ້ນແຫຼະ. ໂອ້ຍ ຍາກອັນນັ້ນລະ ອັນດົງ ຖ້າມັນຈະເປັນ ເອົາໄດ້ ຕະນາຕາ ກໍ ປັບໄວ້ເສື້ອຜ້າໜ້າແພລາວໂຕໃດໃຊ້ຫັ້ນນະ ໃສ່ກະເປົາໄວ້ ແພດມາກໍຈັ່ງ ວ່າງກໍຈັ່ງເກັບໄວ້ເລື້ອຍເດີ. ໂດຍ ຫັ້ນແຫຼະ ມີແຕ່ພະຍາຍາມບອກລູກເດີອ້າຍເດີ. ໂດຍ ລາວນີ້ຊິເປັນຄົນແບບ ຄືແບບງໍແງແດ່ຈັກໜ້ອຍເນາະ. ໂດຍ ແມ່ນໆ ແບບວ່າຄົນນີ້ນະ ເຮົາຢາກເວົ້າໃສ່ອ້າຍເນາະ ຄືວ່າເວົ້າຫຼາຍ ແບບວ່າຄົນລາວເທິງນີ້ມັນສ່ວນຫຼາຍຄົນຜີປອບມັນຫຍັງເຂົາ ມັນບໍ່ຢາກເບິ່ງໜ້າເຮົາ ບໍ່ຢາກສູ້ປານໃດໂຕນີ້ນະ. ແນວໜຶ່ງນະ ຄັນໄດ້ເຈັບແລ້ວມັນຊ້ຳເລີຍ ວ່າຊະ. ໂດຍ ໂຕນີ້ຈະບໍ່ແມ່ນມັນງໍແງ ຄົນແຕ່ລະຄົນມັນແມ່ນແບບນີ້ນະ ມັນມັກນັ້ນອັນນີ້ ແບບບໍ່ຢາກສູ້ ບໍ່ຢາກສູ້ໜ້າເນາະ ເອົາໄດ້ ບໍ່ແມ່ນອັນນັ້ນນະ ຢາກເວົ້າ ບາງຄົນບໍ່ເຂົ້າໃຈ ໄປສະບາຍບໍ່ໝົດ ຄືວ່າມັນບໍ່ແມ່ນແບບນີ້ ມັນແບບນີ້ມັນບໍ່ຢາກ ຄືພໍ່ນີ້ກໍຍັງມັນບໍ່ຢາກເວົ້າ ຄັນວ່າຫຼາຍແລ້ວມັນບໍ່ມັກ. ໂອ້ ເຮົາວ່າມັນແມ່ນຫຍັງ ໝໍນີ້ກໍມັກຫາເຮົາ ໂອ້ ກໍຢ່າມັນ ຮັກສາໂຕເກົ່າມັນກ່ອນ. ຄັນຊິວ່າຮັກສາໂຕສຸຂະພາບຮ່າງກາຍກ່ອນ ຮັກສາສອງຢ່າງເນາະ. ໂດຍ ໄປໄດ້ຄື ນັ້ນນະ ແລ້ວແຕ່ດີຫົວເຂົ່າແລ້ວກໍເຮົາຊິໄປທາງໝໍອີກ ຫາຢຽບອັນນັ້ນນະ ຕັດອີກເທື່ອໜຶ່ງເນາະ. ນັ້ນນະ ຫາເຈັບ ນັ້ນຍັງເປັນໄປບໍ່ໄດ້ ກໍຢາມັນ ໃຫ້ມັນດີຫົວເຂົ່າມັນກ່ອນ. ດີຫົວເຂົ່າແລ້ວກໍໂຕມັນ ເຂົາດຽວນ້ອງຊິໄປຫາໝໍຫາໝົດນັ້ນແຫຼະ ໃຫ້ກະເປົາຫຍັງຫັ້ນນະ. ລາວບໍ່ຄ່ອຍຢາກອັນນີ້ປານໃດເນາະ. ເອົ້າ ມັນບໍ່ຢາກສູ້ເບິ່ງເດ້ ບໍ່ແມ່ນວ່ານັ້ນ ຈະເບິ່ງອາຍບໍ່ຂຶ້ນ ນ້ອງຄົນເບິ່ງ ຈະວ່າຕົວະ ມັນບໍ່ຢາກແນ່ ບໍ່ຢາກຮ້າຍ ຢາກນັ້ນໃດ ໂຕນີ້ແມງໂຕນີ້ນັ້ນໃດ ມັນບໍ່ຢາກເຫັນແຂກ ມັນຍັງເຫັນ ມັນ ບໍ່ຢາກຈ້ອງເນາະ. ໂຢ ຖືກຕ້ອງ ນັ້ນໃດ. ຄັນໄອ້ບົດ ໄອ້ທີ່ພຽງວ່າ ໂອ້ ລາວບໍ່ມັກແມ່ນ ສູ້ໂພດແບບນີ້ ແບບວ່າຄັນເຈັບໄຂ້ ໂຮງແບບນີ້ເດ້. ແຕ່ລາວຍັງບໍ່ໄດ້ເປັນຫຍັງ ລາວບໍ່ໄດ້ເປັນແບບນີ້. ບໍ່ເປັນແບບນີ້. ມີຮ້ອງໃສ່ລາວເລີຍຕິ. ຈະມາແລ້ວ ໂດຍ ເອີຍ ມັນໝໍນີ້ແຫຼະງ່າຍກວ່າໝູ່ ພວກນີ້ງຶງ ພວກເດັກນ້ອຍຈອມພົນນີ້ ໝໍນີ້ງ່າຍກວ່າໝູ່ເລີຍ. ຂ້າເປັນມານີ້ ຂ້າເປັນມານີ້ນີ້ແຫຼະ ເປັນນີ້ເນາະ. ໂອ້ຍ ຫຼົບໜ້າຫຼົບຕາ. ນັ້ນໃດ ຈະບອກ. ໄປຫາກິນແລ້ວຍັງກົມແລ້ວ ສະມັນ ກົມແລ້ວໄປຫາກິນ. ມັນໄປຫາກິນນຳໝູ່ນີ້ ໄປນຳບ່າວມັນ ອັນນັ້ນໄປຫາໃສ່ກະຫຼັບຫຍັງໃດ. ມັນຫາກິນຫາຢູ່ຄືກັນເດ້. ດຽວຖ້າມັນເປັນໄຂ້ນີ້ ມັນບໍ່ຢາກໃຫ້ເວົ້າຫຼາຍ ບໍ່ຢາກ ເມື່ອຍ ແບບວ່າບໍ່ຢາກສົນໃຈຫຍັງ ສົນໃຈນະ ວ່າເກງໃຈກັບໃນໃຈ ແບບບໍ່ມີກະຈື່ກະໃຈເນາະ. ນັ້ນເດ້ ບໍ່ຕຽງເອີຍ. ໃຫ້ບອກ ແມ່ນ ເອົາ ເອົາລະ ກໍມີແຕ່ວ່າຕັ້ງມົກຕັ້ງໃຈແຫຼະເນາະ. ໂດຍ ມື້ອື່ນ ໂດຍ ຕຽມເດີນທາງ ຕຽມເດີນທາງໄປ ສາເປັນປົວ ເພາະວ່າເຂົ້າກໍເລີ່ມແບບຫຼາຍເຕີບແລ້ວເດ້. ອ້າວ ແບບແລ້ວ ເຂົ້າກໍໃກ້ຊິເຫັນກະດູກມັນເພິ່ນແລ້ວ. ແຕ່ວ່າມັນຄືວ່າແນວເນາະ ຖ້າບໍ່ຜ່າຕັດອອກ ມັນກໍຍັງ ບໍ່ໄດ້ ມີສິດທີ່ຈະມອງ ຍັງຊິມີ ໜຸ່ມມອງນີ້ບວມອີກຄືເກົ່າຢູ່. ຄືເກົ່າ ອັນນັ້ນນະ ເພາະວ່າມັນຍັງຕົກຄ້າງຢູ່ເດ້. ຮອດຫວຽດເຂົາມັນຫຼາຍ ເຂົາອົບມັນຍັງໄວເດ້ ຫວຽດນີ້ນະ ມັນຍອມຮັບຊ່ຳໄທຢູ່ ກໍທຽບໄທເລີຍ ໄປທາງໝໍຫວຽດນີ້ ຍອມໃຈເຂົາເຮັດ. ກໍນີ້ແຫຼະ ເປັນຄັ້ງແລກ. ໂດຍ ເປັນຄັ້ງແລກທີ່ວ່າຊິໄດ້ໄປຫວຽດ ຊຸມເຮົາກໍພາເຄສຄົນປ່ວຍແບບຊີ້. ໂດຍ ທັງນ້ອງ ແລະ ທັງລູກເຈົ້ານະ ເພາະວ່າສ່ວນຫຼາຍກໍມີແຕ່ຂ້າມໄປໄທ. ແມ່ນ ຂ້າມໄປຮັກສາຢູ່ຝັ່ງໄທກັບຢູ່ລາວນະ ກໍຖືປະສົບການ. ແຕ່ກ່ອນນີ້ເຮົາພາເຄສໄປຊັ້ນນັ້ນ ຢູ່ບ້ານ ໂດຍບ້ານແກ້ງທອງໄປນະ ນັ້ນກໍເອື້ອຍໄປຊັ້ນແຫຼະ ແມ່ນ້ອງ ນ້ອງສົມໃຈນະ. ໂດຍ ຂ້າມໄປມຸກດາຫານອັນນັ້ນກະ ໂອ້ຍ ເຂົາຜ່າຄືກັນບໍ່? ຜ່າຕັດບໍ່? ຕີນລາວ ລາວໄປຫາໜໍ່ໄມ້ ລາວໄປເຕະໄມ້ ຕີນມັນເບັງບວມຂຶ້ນ ມີແຕ່ນ້ຳໜອງ. ຮັກສາທີ່ໃດກໍບໍ່ເຊົາ ກໍເບິດເປັນເທົ່າໃດ ບູ້ ໂອ້ ໝໍປິແຫຼະ. ນັ້ນແຫຼະ ວ່າຄັນແມ່ນໂຕລະເທິງນີ້ມັນອັນຕະລາຍເດ້ ຄັນມັນໄດ້ເຂົ້ານີ້ ມັນມີໂຕເຂົ້າມີຫຍັງເລີຍ ຄັນບໍ່ຮັກສາໝົດ ຢາກໍຈັກຢາເທົ່າໃດກໍບໍ່ເຊົາ. ຂ້າມໄປພຸ້ນກໍເບິດເປັນເທົ່າໃດ. ໂອ້ຍ ເຮົາໄປກໍບໍ່ບຸນນະ ຕອນນັ້ນຊິເວົ້າວ່າຊັ້ນ. ອັນນັ້ນນະ. ດຽວນີ້ຊຸມື້ນີ້ໄປກໍຄືວ່າຍັງບໍ່ທັນໄດ້ເຊົາຢູ່ເດ້ເນາະ ຍັງເຈັບຢູ່. ເຫັນຄືນ້ອງເວົ້າແຫຼະ ແຂນນີ້ ຄັນວ່າເອົາຢາຫຍັງ ຢາຫຍັງກໍບໍ່ເຊົາ ຄັນບໍ່ຖືກ. ອັນນີ້ຖືກຮາກນະ ມັນຫົ່ມນີ້ ມັນເຊົາເລີຍ. ມັນ ເອົ້າ ແຕ່ມັນ ແຕ່ເຮົາມັນອອກອີກ ຄືບ່າວເວົ້າແລ້ວ ມັນອອກບໍ່ນີ້ ມັນອອກອັນນັ້ນ ມັນຊອດ ມັນແນວມັນຊິເຂົ້າເຮົານີ້ແຫຼະ ເວົ້າຊະ. ເຈາະຊ້າຍເຈາະຂວາແລ້ວບໍ່? ເອີ ແນວມັນຊິໃຫ້ເຮົາທໍລະມານກັບລູກນີ້ແຫຼະ. ແມ່ງອັນນີ້ອັນຕະລາຍຂະໜາດເລີຍ ເບື່ອເດ້. ເຮົາວ່າ ປ້າ ແຮງທຸກແຮງຊ້ຳເດ້ ເຮົາວ່າ. ເອົາໄປ ເຮົາວ່າເຮັດຫຍັງເອົາ ບໍ່ໄດ້ໂລບໝູ່ຄູ່ຊ່ຳນີ້ແຫຼະ. ທຳມາຫາກິນຊີວິດເລື້ອຍໆໄປ. ກຽມໄວ້ພີ່ນ້ອງ. ແຕ່ອັນ ຄືວ່າອັນມີອັນນັ້ນບໍ່ ທາງບໍ່ຈັນມາພູດຄຸຍເລື່ອງຫ້ອງນ້ຳຊັ້ນບໍ່? ໂດຍ. ແລ້ວມາເບິ່ງແລ້ວຫ້ອງນ້ຳມາ ເຮັດຫ້ອງນ້ຳບໍ່? ເອີ ມາວ່າ ກໍອັນນັ້ນກໍເບິ່ງມາແລ້ວ ເບິ່ງໝົດແລ້ວ ນ້ອງນຸ່ງນີ້ກໍລະເບິ່ງ ຈັກຊັ້ນໃດກໍແລ້ວ ເພິ່ນວ່າ ເອີ ແຕ່ບ່າວບຸນຍັງບໍ່ຮູ້ຈັກ. ເອີ ບ່າວບຸນນະ ບ່າວບຸນມາເມື່ອກີ້ກໍສະເໜີເງິນລາວມາອີກ ລາວວ່າຊ່ອຍອີກ. ບ່າວບຸນບ້ານປ່າບໍ່? ໂດຍ ກໍລາວວ່າ ເອົາມາອີກ ເງິນຕື່ມອີກ 4 ລ້ານກີບ ລາວວ່າ ໂອເຄ ເປັນ 6 ລ້ານນະນະ. ເອີ ເປັນ 6 ລ້ານເພິ່ນນະ ເພິ່ນຊ່ອຍເຫຼືອ. ອັນນັ້ນເພິ່ນບອກແລ້ວວ່າ ຄັນບ່າວອັນພຽງມາແລ້ວບອກເດີ ວ່າຈັນມາແລ້ວມາອອກເດີ ຄັນເພິ່ນຖາມ ເອີ ຊິບອກເອົາດອກ. ພໍແລ້ວ ເຮົາບັດຂຶ້ນໄປ ພໍແລ້ວຈັ່ງຊິຖາມລາວອີກເທື່ອໜຶ່ງ. ໂດຍ. ແລ້ວເຂົາມາແວ່ນີ້ຢູ່ເນາະ? ໂດຍ ເຂົາແວ່ ເພິ່ນກໍຫາກໍມາ ເພິ່ນວ່າ ຫາກໍມາມື້ນີ້ເນາະ. ເອີ ໂດຍ ໂດຍ. ອັນນີ້ເປັນໝູ່ບ້ານນີ້ປະມານຈັກຫຼັງຄາບໍ່? ແປດບໍ່? ແປດ. ຄັນເພິ່ນນະ ເບິ່ງນີ້ກໍແປດຫຼັງຄາ ເພິ່ນໄປຢູ່ພູແລ້ວ ມັນແຕ່ເຈັດຫຼັງຄາເທົ່ານັ້ນແຫຼະ. ມີເຈັດຫຼັງຄາເນາະ ໂດຍ ຢູ່ນີ້ເນາະ. ແຕ່ວ່າມັນ ຄັນຊິເວົ້າມັນຂຶ້ນຢູ່ກັບບ້ານອາໄລນ້ອຍບໍ່? ໂດຍ ແມ່ນແຫຼະ ອາໄລນ້ອຍແຫຼະ. ແຄ່ແຍກມາຢູ່ນີ້ເນາະ. ໂດຍ ແຕ່ວ່າພໍ່ບ້ານໃຫຍ່ຫັ້ນຢູ່ອາລາງຫັ້ນ. ເອີ ໃນບ້ານໃຫຍ່ ຈັບຕາຫັ້ນ ຕຳຕາຫັ້ນນະ. ພໍ່ສັກ ສ່ຽວພໍ່ສັກຢູ່ອາລາງນີ້ແຫຼະ ເຫັນເຮັດໃຫ້ໜັງສືເມື່ອວານຊືນນີ້ນະ. ມັນຂຶ້ນພໍ່ບ້ານອາລາງໝົດ ແກງໄຂ່ບໍ່ ເອີ ອາໄລນ້ອຍນີ້ ບ້ານອັນນັ້ນກໍ ຊຸມແມ່ເອື້ອຍໄພເຈົ້າ ບໍ່ສຸກແລ້ວເຂົ້າເຈົ້າ. ຈັກໜ້ອຍບໍ່ວ່າບໍ່ໄດ້ກິນງ່າຍເດ້. ເອີ ເອົາເດ້ນີ້ ເອົາ ຍັງຍ້ອນນັ້ນ ອັນນັ້ນ ອັນນີ້ເດ້ຮະ. ເອີ ເພິ່ນວ່າໄປເຂົ້າໂຮງໝໍແຮງເຈັບ ວ່າເຈັບຫົວ ມັນຢາຊີກະປິ ອ້າວ ກໍຊີກະປິຢາແລ້ວເຂົາວ່າ. ໂອ້ ມັນຂິວ ຂິວອີ່ຫຼີເດ້ ເພິ່ນບໍ່ເຄີຍໄດ້ເຈັບ ກາຍ ສຸຂະພາບແບບບໍ່ແຂງແຮງນັ້ນ ບໍ່ໄຫວ ໄປນີ້ຍິ່ງໜັກໂລດ. ເອີ ໃນມື້ນັ້ນກໍເລີຍຢາກວິນຫົວແລ້ວວ່າ ໂອ້ ເຂົາວ່າສະພາບເຈົ້ານີ້ ໂອ້ຍ ໄປຫາໜໍ່ໄມ້ບໍ່ວ່າ ເນາະ ບໍ່ພຽງແນ່ ຊະພະຍອງ. ໄປ ດຽວນີ້ກ່ອນ ມາຖ່າຍຮູບມາໃຫ້ເພິ່ນໄວ້ກ່ອນ ດຽວຊິລືມ ພີ່ນ້ອງເອີຍ. ສົ່ງໃຫ້ທາງແພດໝໍ. ໂອ້ຍ ມັນຊອບແຕ່ຄູນະ ໄດ້ຖ່າຍຮູບໃຫ້ບັດນັ້ນ. ເອົາເນາະ ເອົາເນາະ ພີ່ນ້ອງເອີຍເນາະ ດຽວຖ່າຍ ໄດ້ໆ ບໍ່ບຸນ ຮູບໄວ້ກ່ອນ ເຈົ້າຕຽງ ເຈົ້າເອີຍ ຊ້ຳເອີຍ ບາດນີ້ເນາະ ເຈົ້ານຳລຽບມັນຊ້ຳໂຕ. ຮຶບ ໂອ້ຍ ເອົາ ໄລ່ມື້ອື່ນເນາະ ເດີນທາງ. ໂດຍ ນາຍແຍງໄງ ນາຍ ອ້າຍ ນາຍແຍງ ບໍ່ຕິ ເອີ. ບໍ່ຢາກຄ່ອຍນັ້ນເນາະ. ໂອ້ ນະ ເບົາແຮງເບົານັ້ນນະ ໂຕນີ້ນະ. ເອົາ ມີແຕ່ວ່າດຽວເຮົາຊິຖ່າຍຮູບເຈົ້າກ່ອນ. ໂດຍ ເຄິ່ງໜຶ່ງກ່ອນ ວ່າມັນຢາກໃຫ້ມັນແຈ້ງແດ່ຈັກໜ້ອຍເນາະ. ຂໍອະນຸຍາດເດີພີ່ນ້ອງ. ໂອເຄ ເອົາລາວມາບັດນີ້. ເອົານະ ເອົາ ແມ່ນະ ເມື່ອຍ ເອົາ ແຕ່ເອົາ ນະ ເມື່ອຍ ເອົາ ນະ ແມ່ນະ ເມື່ອຍ ເອົາ ແມ່ນຕະບັດ ອັນ ນະ ຕະບັດຍາ ຕະບັດ ອັນ ຖ່າຍຮູບມາແບະຈັ່ງໃຫ້ ຖ່າຍຮູບ ໃຫ້ລາວເງີຍໜ້າຂຶ້ນ ແຕ່ມີເງີຍໜ້າຢູ່ ແມ່ນຕະບັດຢູ່ ແມ່ນຕະບັດຈະຫຼັບຢູ່ ນະ ຕະບັດນະ ເອີ ຕະບັດກໍ ບໍ່ຕຽງ ເອົາພຽງ ເອົາພຽງ ຖ່າຍມາດຽວ ເອີ ເດີ ອັນເຈົ້າຫຼົບມາຈັກໜ້ອຍ ຢ່າໄປຂວາບໍ່ເຈົ້ານະ. ໜຶ່ງ ສອງ ໂອເຄ ເອົາ ໄດ້ລະ. ໂດຍ ລໍແລ້ວນີ້ກະ ຕາຍແລ້ວ ເບົາ ເອີຍ ກັນບໍ່ເບິ່ງບໍ່ແຍງຕາຍເທື່ອ ຄົນແບບນີ້ນະ ເອີຍ ອັນຕະລາຍນະ. ເຈົ້າ ເອົາ ເຂົ້າກັບແອນ ເອົາ ໂອ້ຍ ພໍ ອາຈານເຂົ້າກັບ ນີ້ເຂົ້າຄັບ ນີ້ເຂົ້າມັນກິນແລ້ວນີ້ ກິນຄືກັນ ເອົາເຈັບ ໃຫ້ລາວເລີ່ມກິນ. ແລ້ວມີແຕ່ວ່າມື້ອື່ນເດີອ້າຍເດີ ໂດຍ ໂດຍ ພົບພໍ້ກັນ 7 ໂມງປາຍໆເດີ ໂດຍ ທາງລົດແພດເພິ່ນຊິມາຮັບຢູ່ນີ້ ແລ້ວກໍແມ່ນພາກັນເດີນທາງເລີຍ ໂດຍ ໂດຍ ເນາະ ໂດຍ ວ່າກັນບາດນີ້ ເຮົາກໍມີວຽກຢູ່ ແຕ່ວ່າກໍຊິໄປນຳຊຸມເຈົ້າກ່ອນ ບາດ ໂດຍ ລ້ຽວແວບພຸ້ນລະ ຈັ່ງຊິພາກັນກັບມາ ໂດຍ ໂດຍ ບັດຢູ່ພຸ້ນກໍມອບໜ້າທີ່ທາງເຈົ້າແລ້ວ ບັດດູແລ ໂດຍ ໂດຍ ການຢູ່ນຳແພດນຳໝໍເພິ່ນ ໂດຍ ໂດຍ ກັບກ່ອນເດີ ໂດຍ ໂດຍ ເອົາ ຢູ່ດີມີແຮງເນາະ ຢູ່ດີມີແຮງ ສະບາຍດີ ໂດຍ ເອົາ ໄມ້ເຮົານີ້ ເມື່ອຍແລ້ວເນາະ ສຸຂະພາບຮ່າງກາຍເນາະ ມາເລື້ອຍເດີ ໄປຫັ້ນແຫຼະພີ່ນ້ອງເອີຍ ມາແຈ້ງບອກລາວ ພູດຄຸຍນຳກັນ ດຽວວ່າຊິຫອບພາກັນໄປເບິດສູ່ຄູ່ສູ່ຄົນ ໂອ້ຍ ພໍແຮງແຫຼະ ລົງຕົງຕ້ວຍ ໄຫວແລ້ວພີ່ນ້ອງເອີຍເນາະ. ຮ້ອນພີ່ນ້ອງເອີຍເນາະ ແຄ່ນີ້ແຕ່ວ່າຂຶ້ນມາລົດ ເອົາ ໄດ້ພີ່ນ້ອງເນາະ ມີແຕ່ວ່າກໍຊິໄດ້ລ່ຳລາອີກຄືເກົ່າຄືເດີມນະພີ່ນ້ອງເດີເນາະ ກັບລົດກ່ອນບາດນີ້ພີ່ນ້ອງເນາະ ກະພີ່ນ້ອງ ບ້ານເຮົາເນາະ ຄືເວົ້າແຫຼະ ເຊື່ອໄປສອງຢ່າງເນາະ ອີກທາງໜຶ່ງກະມອງສິ່ງທີ່ມອງບໍ່ເຫັນ ອີກອັນໜຶ່ງກະກ່ຽວກັບສຸຂະພາບຮ່າງກາຍເນາະ ເຈັບເທົ່າໃດຍັງຊ້ຳ ຄືເພິ່ນວ່າແຫຼະພີ່ນ້ອງເອີຍ. ກະໄດ້ຍິນຕາມທີ່ທາງພໍ່ລາວເວົ້າຫັ້ນແຫຼະພີ່ນ້ອງເນາະ ກະ ໂອ້ ວ່າກັນບາດນີ້ພີ່ນ້ອງເອີຍ ມື້ອື່ນຈັ່ງວ່າກັນເນາະ ຕິດຕາມກັນຢູ່ນີ້ເດີພີ່ນ້ອງເດີເນາະ ລາພີ່ລານ້ອງໄປກ່ອນ ບາຍບາຍພີ່ນ້ອງເນາະ ສະບາຍດີ.